ເອົາ ພີ່ນ້ອງເອີຍ ມານັ່ງຈຸດເກົ່າຈຸດເດີມເນາະ. ກັບມື້ນີ້ກະຊິມາແຈ້ງຂ່າວດີສຳລັບນ້ອງໃບເຕີຍ. ເວົ້າຂ່າວດີ ດີໃຈຢູ່ບໍ່ລະ? ດີໃຈ. ນີ້ແຫຼະ ເອື້ອຍຢາກສອນ ແລະ ແນະນຳເຈົ້າ ຢາກໃຫ້ຟັງຄຳເວົ້າຂອງເອື້ອຍເດີ. ໂດຍ. ເວລາໄປນຳເພິ່ນເນາະ ບໍ່ໃຫ້ໜັກປາກ. ໂດຍ. ຢາກມີຫຍັງເຈັບເປັນກໍບອກເພິ່ນ. ໂດຍ. ຢາກກິນຫຍັງກໍບອກເພິ່ນ. ໂດຍ. ເພາະວ່າງານທີ່ເອື້ອຍຫາໃຫ້ເຈົ້ານີ້ ມັນເປັນງານ ຊິເຮັດໄດ້ຢູ່ບໍ່ລະ? ໄດ້. ໄດ້. ໂດຍ. ໄດ້ບໍ່ໄດ້ ອັນນີ້ກະຂຶ້ນຢູ່ກັບເຈົ້າ ວ່າຊິສູ້ ຫຼືຊິທົນຢູ່ບໍ່ ຫຼືຊິມາອົດທົນ ອົດໆຢາກໆຢູ່ຄົນດຽວແບບນີ້. ກາບທັກທາຍສະບາຍດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຄູ່ສູ່ຄົນເນາະ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າຄືເກົ່າຄືເດີມເນາະ ພີ່ນ້ອງເນາະ. ມື້ນີ້ກໍຄືທາງສາວນວນກໍມາແຕ່ວຽກ ພໍ່ແມ່ພີ່ນ້ອງເອີຍ, ໄປຫາໝໍເນາະ, ກະໄປກວດໃນຮ່າງກາຍນີ້ລະ, ສຸຂະພາບຮ່າງກາຍກໍບໍ່ຄ່ອຍດີຊ່ວງນີ້ເນາະ, ກະແບບຄືທາງສາວນວນເວົ້າຫັ້ນລະ ພໍ່ແມ່ພີ່ນ້ອງເອີຍ. ແລ້ວກະກວດແລ້ວເນາະ, ກວດເລືອດເນາະ, ເພິ່ນກະດູດເລືອດເອົາເຕັມສະແລງເນາະ, ສະແລງ ເຂັມຢາຫັ້ນແຫຼະ, ແລ້ວເພິ່ນກະຊິກວດ, ເພິ່ນກະເລີຍແນະນຳວ່າ 12 ໂມງຄ່ອຍໄປເອົາຜົນກວດວ່າຊັ້ນເນາະ. ທາງສາວນວນກະເລີຍມາແວະຫານ້ອງໃບເຕີຍເພິ່ນ ພໍ່ແມ່ພີ່ນ້ອງເອີຍ. ແລ້ວທາງສາວນວນກະຊິມາແຈ້ງຂ່າວດີສຳລັບນ້ອງເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ເລື່ອງງານການເນາະ ພໍ່ແມ່ພີ່ນ້ອງເນາະ. ທາງສາວນວນກໍຄືເວົ້າຫັ້ນແຫຼະ, ຫຼາຍຄູ່ຫຼາຍຄົນທີ່ວ່າທາງສາວນວນຫາໃຫ້ເນາະ, ກໍຄືວ່າສົງສານ ພໍ່ແມ່ພີ່ນ້ອງເອີຍເນາະ. ສົງສານ ທາງສາວນວນອົດສົງສານຄົນບໍ່ໄດ້. ເຖິງແມ້ເຂົາກະ ນິໄສເຂົາເປັນແນວນີ້ແນວນັ້ນ, ເຮົາກະແບບບໍ່ໄດ້ຖືສາອີ່ຫຍັງເຂົາຫັ້ນນະເນາະ, ແບບເຮົາກະປ່ອຍວາງເລື່ອງຂອງນິໄສໃຈຄົນຂອງຄົນແຕ່ລະຄົນມັນບໍ່ຄືກັນ, ຄືທາງສາວນວນເວົ້າຫັ້ນລະ ພີ່ນ້ອງເອີຍ. ກໍເລີຍຫາວຽກຫາງານໃຫ້ນ້ອງເພິ່ນເນາະ, ກໍທຳວຽກທຳງານຫັ້ນລະ ພີ່ນ້ອງເອີຍ. ກໍທາງເນາະ ມາຖາມທາງນ້ອງເພິ່ນເນາະ, ກໍຊິໄປບໍ່ ຫຼືບໍ່ໄປເນາະ ພີ່ນ້ອງເນາະ. ຊິເປັນງານເປັນການຫຍັງນັ້ນ ດຽວໄປຟັງໄປແນະນຳທາງນ້ອງເພິ່ນເລີຍເນາະ, ໄປໂອ້ໄປລົມນຳນ້ອງເພິ່ນ ພີ່ນ້ອງເອີຍ. ໂດຍ. ໂຜ ມາແຕ່ໃສອັນນີ້ນະ? ວ່າຊິອອກໄປຫາກິນ ແຕ່ຜູ້ເອື້ອຍແຊັດມາກໍເລີຍມາ. ພວມຫັ້ນເຈົ້າຢູ່ໃສຊະ? ຢູ່. ມືດແທ້ລະ ມາພີ້ ມາພີ້ ມືດແທ້. ຮອດຄ້າຍທະຫານແລ້ວ. ຄ້າຍທະຫານໃສນະ? ນີ້ ຄ້າຍດາລາ ນີ້ຫັ້ນທະຫານ ອັນນີ້ ກອງພັນໃຫຍ່ນີ້. ໂອ້ ຄືໄປທາງນັ້ນອັນນະ? ຊິອອກໄປນາໝູ່ຫັ້ນແຫຼະ ນາເນາະ ໝູ່ເຮົາຫັ້ນ. ອອກໄປຫາ ຊິໄປຫາໜໍ່ໄມ້ມາແກງທ່ຽງ. ໂດຍ. ກິນເຂົ້າເຊົ້າແລ້ວບໍ່ຊະນີ້? ຍັງບໍ່ຢາກ. ເຮົາມັກກິນເຂົ້າສວຍ. ໄປສວຍແທ້. ໄປໆ ມີເລື່ອງຊິເວົ້ານຳມື້ນີ້. ໄປນັ່ງຄຸຍກັນພີ່ນ້ອງເອີຍເນາະ. ໄປຫາໜໍ່ໄມ້ ຈັ່ງພໍເອື້ອຍມາບໍ່ເຫັນຫັ້ນແຫຼ້ວ. ຈາດວ່າຊິເອົາອອກຕາກວານກໍລືມ. ເອົ້າ ຕາກນະແມ່ ມັນແດດຢູ່ນະ ອອກມາ ອອກມາເພິ່ງຫາ. ຂີ້ຝຸ່ນບໍ່? ໄປກັບ ຢຽບໄປຢຽບມາ. ເອົ້າ ຫຍັງອັນນະ ດົນເດ້. ທາງສາວນວນກະມາແຕ່ຫາໝໍ ພີ່ນ້ອງເອີຍ, ແຕ່ວ່າຍັງບໍ່ຮູ້ຜົນກວດເນາະ, 12 ໂມງຄ່ອຍໄດ້ວິ່ງລົດອອກໄປເອົາອີກ. ວ່າຢູ່ໂຮງໝໍນະ ໂຮງໝໍກຸ່ມເນາະ. ໂຮງໝໍທະຫານເນາະ, ເຈົ້າກໍຮູ້ແລ້ວວະ? ຮູ້. ເຄີຍໄປຢູ່ບໍ່? ເຄີຍໄປປົວແມ່ເຖົ້າຊຸດໜຶ່ງລະ. ໂອ້ ແຕ່ລາວປ່ວຍຫັ້ນບໍ່? ແມ່ນ. ໄປເຝົ້າໄປງຽນກໍຢູ່ຫັ້ນ? ແມ່ນ. ໂຮງໝໍເມືອງເດ້ເປັນແນວໃດລະ? ໂຮງໝໍເມືອງນີ້ກໍໂອເຄຢູ່. ແຕ່ສ່ວນຫຼາຍໄປພຸ້ນແມ່ນບໍ່? ແມ່ນ. ໂອ້ ເພາະວ່າສະເພາະແບບໝໍທະຫານນີ້ແບບເພິ່ນເຄີຍສູ້ລົບສູ້ຫຍັງ ປິ່ນປົວຄົນແບບນັ້ນເນາະ. ແມ່ນ ເພາະວ່າໄປກວດຊຸດນັ້ນກະເຮົາ ເຈົ້າເປັນໂລກຫຍັງແຫຼະ ເຂົາວ່າເປັນໂລກກະເພາະ ເຂົາວ່າ. ມີແຕ່ໃຫ້ອົດນ້ຳເປັບຊີ. ເຈົ້ານະ? ແມ່ນ. ໂອ້ ແລ້ວກໍອົດບໍ່ຊຸມື້ນີ້? ອົດ. ຢາກກະອົດເອົາ. ກໍກິນນ້ຳສົ້ມນ້ຳແດງໄປ. ຊັ້ນບໍ່? ຊຸດນັ້ນຫັ້ນ ຕອນເຂົາ ບ່າວລີມາຕອນທຳອິດກິນແຕ່ນ້ຳແບບຊີ້. ໂອ້ ວ່າມັນຄືຢາກ ແຕ່ຫັ້ນບ່າວລີວ່າບໍ່ໃຫ້ກິນຫຼາຍ. ບໍ່ຮ້ອນບໍ່ນຸ່ງເສື້ອນະ? ມັນເຢັນ. ມັນເຢັນ. ໂອ້ ເຫື່ອເຮົາອອກໄປແລ້ວມັນປຽກແລ້ວກໍເຢັນ. ແມ່ນ. ແຕ່ມົດມັດໃນຄໍນີ້ແຫຼະ ມັນຮັດ ມັນແຍະ ມັນຮັດ ມັນແຍະ. ເອີ ປ້າ ຍ່າງຮອດຄ້າຍທະຫານພຸ້ນ ລົງໄປພຸ້ນລະວ່າຈະເວົ້າ. ລົງໄປພຸ້ນ. ໂອ້ ມັນມີຄ້າຍ ມັນມີຫຼາຍຄ້າຍ ແຖວເດີ່ນບິນ ຫົວເດີ່ນບິນພຸ້ນ. ໂອ້ ສະໜາມບິນແຕ່ເກົ່າພຸ້ນ. ຊິໄປຫາໜໍ່ໄມ້ຢູ່ທາງນັ້ນ. ແມ່ນ. ປ້າໂທ້ ໄກບໍ່ໄກ ຍັງພາກັນຍ່າງໄປເລະບໍ່ເລະ. ຫາໄປຮອດພຸ້ນບໍ່ ພວກເອື້ອຍທັກໄປນະ? ເຮົາກໍຮອດຫວ່າງໝ່ອງນ້ຳຫ້ວຍ ແຖວຫ້ວຍ. ຫ້ວຍໃສ ຄ້າຍທະຫານນັ້ນ ປະໂດນີ້ລະຫວາ? ແມ່ນ. ໂອ້ ລັດຜ່າເຂົ້າເລີຍບໍ່ ຫຼືວ່າໂຄ້ງ? ໂຄ້ງ. ອໍ ໂຄ້ງຕາມທົ່ງນາໄປ. ແມ່ນ. ແລ້ວຊິສັດລົງອັນ ຫົນທາງມັນຄືຫົນທາງບ້ານໂຄກແຫຼະ ແຕ່ມັນທາງນັ້ນມັນຊິເປື້ອນກວ່າ. ໜໍ່ໄມ້ຫຍັງ? ໜໍ່ໄມ້ໄລ່ ຫຼືໜໍ່ໄມ້ບົງ? ໜໍ່ໄມ້ປ່ານີ້ແຫຼະ ໜໍ່ໄມ້ໄຜ່ປ່າ. ໜໍ່ໄມ້ໄຜ່ປ່າ. ເອົາ ພີ່ນ້ອງເອີຍ ມານັ່ງຈຸດເກົ່າຈຸດເດີມເນາະ. ກັບມື້ນີ້ກະຊິມາແຈ້ງຂ່າວດີສຳລັບນ້ອງໃບເຕີຍ. ເວົ້າຂ່າວດີ ດີໃຈຢູ່ບໍ່ລະ? ດີໃຈ. ອາດຈະເວົ້າຫຍັງສຳລັບເອື້ອຍມື້ວານນີ້? ມື້ວານນີ້ຫະ ກະ ຈື່ຢູ່ບໍ່ວ່າຕົວເອງເວົ້າຫຍັງ? ບໍ່ຈື່ ບໍ່ວ່າ. ມີແຕ່ເວົ້າວ່າຢາກເຮັດວຽກ ແລ້ວກໍມີແຕ່ ເພາະວ່າຢູ່ນີ້ມັນຫາວຽກບໍ່ໄດ້ ກໍເລີຍຢາກໃຫ້ທາງເອື້ອຍຫັ້ນຫາໃຫ້. ກໍຈົນເອື້ອຍຫາໃຫ້ໄດ້ ແລ້ວກໍນ້ອງກໍຊິໄປເຮັດລອງເບິ່ງ. ເອົາ ມື້ນີ້ກໍຊິມາແຈ້ງຂ່າວດີເຈົ້າ ກໍເລື່ອງວຽກເລື່ອງງານຫັ້ນແຫຼະເນາະ. ໂດຍ ເພາະວ່າທາງນ້ອງເພິ່ນຢາກເຮັດວຽກເຮັດງານ ພີ່ນ້ອງ ທາງສາວນວນກໍໄດ້ຖາມໃຫ້ມື້ວານນີ້ເນາະ. ແຕ່ກໍໄດ້ຄຳຕອບແລ້ວເນາະ ທາງເພິ່ນຮັບເດີ. ໂດຍ ແລະບັດນີ້ແຫຼະ ເອື້ອຍຢາກສອນ ແລະແນະນຳເຈົ້າ ຢາກໃຫ້ຟັງຄຳເວົ້າຂອງເອື້ອຍເດີ. ໂດຍ ເວລາໄປນຳເພິ່ນເນາະ ບໍ່ໃຫ້ໜັກປາກ. ໂດຍ ຢາກມີຫຍັງເຈັບເປັນກໍບອກເພິ່ນ. ໂດຍ ຢາກກິນຫຍັງກໍບອກເພິ່ນ. ໂດຍ ຢາກຫຍິບເອົານີ້ເອົາຫັ້ນ ສິ່ງຂອງໃນເຮືອນໃນຊານເພິ່ນກໍຕ້ອງບອກເພິ່ນ. ໂດຍ ຂອງບໍ່ຈຳເປັນເຮົາກໍບໍ່ຕ້ອງຂໍເພິ່ນເນາະ ມັນເປັນຂອງໃນເຮືອນຢູ່ພີ່ນ້ອງ ແຕ່ວ່າບໍ່ຈຳເປັນເຮົາກໍບໍ່ຂໍ. ສິ່ງເຮົາກ້າຂໍເຮົາກໍຈັ່ງຂໍແມ່ນບໍ່? ໂດຍ ແບບວ່າ ເຮົາຢາກກິນເຂົ້າເດ້ ເຮົາຢາກກິນແບບນີ້ແບບນັ້ນ ເຮົາຂໍນີ້ນັ້ນໄດ້ບໍ່ ຈັ່ງຊີ້ນະ. ເພາະວ່າງານທີ່ເອື້ອຍຫາໃຫ້ເຈົ້ານີ້ ມັນເປັນງານຮ້ານອາຫານເດີ. ໂດຍ ຊິເຮັດໄດ້ຢູ່ບໍ່ລະ? ໄດ້. ໄດ້. ໂດຍ ໄດ້ບໍ່ໄດ້ ອັນນີ້ກະຂຶ້ນຢູ່ກັບເຈົ້າ ວ່າຊິສູ້ ຫຼືຊິທົນຢູ່ບໍ່ ຫຼືຊິມາອົດທົນ ອົດໆຢາກໆຢູ່ຄົນດຽວແບບນີ້. ໃນໃຈກໍຢາກເຮັດວຽກແຕ່ດົນແລ້ວ ແຕ່ຫາງານທາງໃດກໍບໍ່ໄດ້. ແຕ່ຕອນນີ້ນະ ເອື້ອຍຫາງານໃຫ້ໄດ້ຮຽບຮ້ອຍເນາະ. ໂດຍ ແລ້ວມານີ້ນະ ເພິ່ນນະຊິຮັບເຈົ້າ ແລະມັນມີຢູ່ຄົນໜຶ່ງນະ ຢູ່ພຸ້ນ ລາວເວົ້າຢູ່ແຖວອັນນ່າ ໜອງເຫັນ. ບັດນີ້ແຫຼະ ລາວຊິບໍ່ຮັບຄົນນັ້ນຫະ ລາວຊິເອົາເຈົ້າ. ເພາະວ່າເຈົ້າກັບລາວນັ້ນໜ້າຕາຄືກັນ ລາວວ່າ. ກໍຖືວ່າ ຖ້າວ່າແບບຢູ່ດຶ້ງເຄີຍແລ້ວ ເຈົ້າເຮັດໃຫ້ເພິ່ນເປັນຕາຮັກຕາແພງແລ້ວ ລາວກໍຊິນັບຖືເປັນລູກບຸນທຳເລີຍ ຊິລ້ຽງຊິດູ ລາວວ່າ. ໂດຍ ຈົນເຖົ້າໃຫຍ່ໄດ້ລູກໄດ້ຜົວພຸ້ນແຫຼະ ລາວວ່າ. ບໍ່ໃຫ້ເຮັດຕີນສັ້ນມືຍາວຄືເອື້ອຍເວົ້າຫັ້ນແຫຼະ ມັນດີທີ່ສຸດຢູ່ນຳເພິ່ນເດີ. ໂດຍ ຢາກໄດ້ຫຍັງກໍຕ້ອງຖາມເພິ່ນວ່າ ອັນນີ້ມັນຄວນຄືບໍ່ຄວນ ກໍຂຶ້ນຢູ່ກັບເພິ່ນຊິໃຫ້. ແລະຮ້ານເພິ່ນນະ ແມ່ນຂາຍເຂົ້າປຽກ ຂາຍເຝີ ຂາຍສົ້ມຕຳ ຂາຍເຂົ້າຜັດ ຂາຍທຸກຢ່າງເນາະ ຂອງກິນຫັ້ນແຫຼະ. ແລ້ວມີໝູ່ໃດ໋ ບໍ່ແມ່ນວ່າບໍ່ມີໄດ໋ເດີ ໝູ່ສ່ຳເຈົ້ານີ້ແຫຼະ. ລາວກໍຄົນໜ້າຕາດີຢູ່ ຢູ່ໃນຫັ້ນນະ ລາວກໍຢູ່ໄກໃດ໋ ລາວກໍຊິນອນຢູ່ໃນຫັ້ນ ໃນເຮືອນລາວຫັ້ນແຫຼະ ຢູ່ໃນຮ້ານອາຫານນະ. ຢູ່ບ້ານອີ່ຫຍັງກໍ ດຽວຊຸມເຈົ້າກໍໄປຖາມກັນ. ໂດຍ ບັດນີ້ກໍເອື້ອຍກໍຊິພາໄປສົ່ງ ຫຼັງຈາກຫັ້ນກໍຊິໄດ້ໄປວຽກເອື້ອຍ ເພາະວ່ານັດລາວນີ້ 9 ໂມງເນາະ 9 ໂມງກວ່າ ແຕ່ນີ້ມັນ 10 ໂມງແລ້ວ ກໍບໍ່ເປັນຫຍັງພີ່ນ້ອງເອີຍ. ເພາະວ່າທາງສາວນວນກໍໄປວຽກເນາະ ນີ້ກໍມາຖ້ານ້ອງໃບເຕີຍອີກ ເພິ່ນກໍໄປວຽກ ເພາະເພິ່ນຄິດວ່າຊິບໍ່ໄປຊະດອກ ເອື້ອຍກໍເລີຍບໍ່ທັກມື້ນີ້. ຖ້າທັກແຕ່ວານນີ້ເຈົ້າກໍຊິຮູ້ເນາະ. ໂດຍ ແລ້ວບັດນີ້ນັ້ນເດີ ງານການນີ້ມັນເປັນແບບນີ້ ຖ້ວຍບ່ວງ ຫຼັງຈາກ ຢ່າຂາຍ ຢຸດຂາຍ ອາດຊິປະມານນັ້ນແຫຼະ ແລ້ວກໍພາກັນລ້າງ ຈັ່ງຊີ້ນະ ລ້າງ ເຮັດວຽກເຮັດຫຍັງແລ້ວກໍພາກັນນອນພັກຜ່ອນ. ໂດຍ ຢາກກິນເຂົ້າກັບເຂົ້າກັບນ້ຳ ສົມມຸດວ່າເຈົ້າເຮັດເປັນແລ້ວ ເຈົ້າກໍເຮັດກິນເອງ ລາວວ່າບໍ່ຍາກ ມານຳລາວນະ ແບບລາວຊິສອນຊິບອກ. ໂດຍ ເງິນເດືອນຢາກຮູ້ບໍ່ວ່າເທົ່າໃດ? ຢາກຮູ້ຢູ່. 2 ລ້ານ ເຂົ້າແລກໆນີ້ 2 ລ້ານ. ໂດຍ ເຈົ້າຊິເອົາບໍ່ ຫຼືວ່າແນວໃດ? ເອົາ. 2 ເອົາບໍ່? ລ້ານກໍເອົາ ເພາະວ່າເຮົາກໍຊິໂຮມໄວ້. ກິນຢູ່ນຳເພິ່ນໃດ໋. ໂດຍ. ກິນຢູ່ນຳເພິ່ນ ລາວເວົ້າຢາກກິນຫຍັງກໍບອກລາວ. ເງິນເດືອນ 2 ລ້ານເຮົາກໍຮັບ ເພາະວ່າເຮົາກໍເພື່ອຊິຫາໄດ້ກໍບໍ່ແມ່ນງ່າຍຫັ້ນນະ. ເອົາຈັ່ງຊີ້ເດີ ເອື້ອຍຊິບອກ ສົມມຸດວ່າເງິນເນາະ ຖ້າບໍ່ຈຳເປັນເຈົ້າກໍບໍ່ເບີກນຳເພິ່ນມາ. ໂດຍ. ຖ້າວ່າ 5 ເດືອນມັນກໍຕົກຢູ່ 10 ລ້ານ. ຄັນສົມມຸດວ່າເພິ່ນໃຫ້ ເຮົາກໍຊິໄວ້ນຳເພິ່ນກ່ອນ ເພາະວ່າຢ້ານມັນເສຍເດ້. ເອົາຈັ່ງຊັ້ນກໍໄດ້ ຫຼືວ່າເຈົ້າຢາກໄດ້ຂອງໃຫຍ່ບໍ່ ຢາກເຮັດນີ້ເຮັດຫັ້ນບໍ່ ເຈົ້າຈັ່ງເບີກມານຳເພິ່ນກໍໄດ້. ໂດຍ. ຫຼືວ່າຊິເບີກຊື້ບັດເຕີມໝໍ້ເຕີມເງິນກໍແລ້ວແຕ່ ກໍເອົານຳເພິ່ນຫັ້ນແຫຼະ ແລ້ວເພິ່ນກໍຫັກອອກ. ເຈົ້າກໍຈື່ມູນຄ່າ ເຈົ້າເອົາມາເທົ່າໃດເທົ່າໃດ ບັດເຕີມໝໍ້ເຕີມເງິນ ເພາະວ່າເຈົ້າກໍອັນນັ້ນຢູ່ແລ້ວ. ໂດຍ. ແຕ່ເງິນນັ້ນເອື້ອຍໃຫ້ມື້ວານນີ້ໄປເຮັດຫຍັງ ວ່າຊິຊື້ບັດເຕີມເງິນ? ເຮົາຊື້ບັດຫຼັກ 9 ແລ້ວກໍບັດ 1 ເຮົາພັດໄປຊື້ຂອງກິນວານນີ້. ອ້າວ ຫຼືຄືເບິດໄວແທ້ຊະ? ເອື້ອຍໂທຫາວ່າບໍ່ຕິດ. ມັນໃຫ້ແຕ່ 2 ມື້. ໃຫ້ແຕ່ 2 ມື້ ໄປມື້ອື່ນມາມັນກໍເບິດ. ໂຕໃດບໍ່ເປັນ ໂຕໃດເຮັດບໍ່ໄດ້ ເຈົ້າຕ້ອງຖາມເດີ. ແຕ່ວ່າໄປຮ້ານອາຫານນີ້ຕ້ອງຫຼັກຕ້ອງແຫຼມເດ້ລະ. ເວລາລູກຄ້າເຂົ້າມາວ່າ ເອົາຫຍັງນໍ ເຈົ້າຕ້ອງວິ່ງໄປຮັບເພິ່ນວ່າ ເອົາຫຍັງນໍ. ໂດຍ. ຖ້າເພິ່ນເວົ້າເອົາເຂົ້າປຽກ ເອົາເຝີ ສາມຄົນສີ່ຄົນເຂົ້າມານັ່ງໂຕະ ເຈົ້າຕ້ອງຈື່. ແລ້ວເວລາເພິ່ນເຮັດແລ້ວ ເຈົ້າກໍໄປເສີບ ບໍ່ແມ່ນວ່າຊິຖ້າເພິ່ນບອກ ໃບເຕີຍ ເອົາໝີ່ເອົາເຝີໄປເສີບໄປ. ຕ້ອງໃຫ້ເຮັດ ເພິ່ນວາງປຶບ ແລ້ວກໍເຈົ້າກໍຈັບປຶບໄປໃສ່ໂລດ. ໂດຍ. ຕາມຄິວ ຕາມແບບໃຜມາກ່ອນມາຫຼັງ. ແລ້ວລາວຊິສອນເຈົ້າດອກເນາະ ອາດຊິຮູ້ດອກ. ແລ້ວກໍຂາຍນ້ຳຂາຍໃນຢູ່ໃນຮ້ານເອົາຫາ. ຖ້າເຈົ້າເປັນເຈົ້າ ເພິ່ນອາດຊິຮັບເປັນລູກບຸນທຳເລີຍກໍໄດ້ ລາວຊິຮັບ ເພາະວ່າໜ້າຕາຄືກັນ ລາວເວົ້າ ເມື່ອວານນີ້ເວົ້າກັນຢູ່ ເພາະວ່າເອື້ອຍກໍເອົາຮູບເຈົ້າໃຫ້ລາວເບິ່ງ. ລາວລະມີແຕ່ລູກຊາຍ ລູກຊາຍກໍຍັງນ້ອຍຢູ່ເດ້. ຖ້າເຈົ້າເປັນເຈົ້າ ຖ້າວ່າ ຖ້າເພິ່ນລ້ຽງດູເຮົາຈົນວ່າເອົາລູກເອົາຜົວເບິ່ງແຍງເຮົາ ເຈົ້າກໍສາມາດເບິ່ງແຍງເພິ່ນຕໍ່ກໍໄດ້. ຖືວ່າໂຕຄົນດຽວບໍ່ມີໃຜແລ້ວເຈົ້ານະ. ໂດຍ. ອາໄສແມ່ກໍພໍສ່ຳນັ້ນ ເວົ້າຊັ້ນຊະແມ່ນບໍ່? ໂດຍ. ກໍບໍ່ໄດ້ວ່ານີ້ນັ້ນດອກເນາະ ແຕ່ວ່າແມ່ຢູ່ ແຕ່ວ່າບໍ່ໄດ້ດູແລຫັ້ນແຫຼະ. ເຮົາຫາແມ່ຕົວເອງ ເຮົາກໍບໍ່ໄດ້ກຽດບໍ່ໄດ້ຊັງດອກ. ກໍຢ່າເພິ່ນ ຢ່າເພິ່ນ ໃຈເພິ່ນ ເຮົາຫ້າມບໍ່ໄດ້. ຈັ່ງໃດເພິ່ນກໍເປັນແມ່ເຮົາແມ່ນບໍ່? ໂດຍ. ສົມມຸດ ລາວບໍ່ລ້ຽງເຮົາກໍນັບຖືລາວເປັນແມ່ຄືເກົ່າ. ອັນນີ້ກໍແມ່ເຈົ້າຄືເກົ່າ ແຕ່ວ່າຜູ້ເພິ່ນລ້ຽງດູເຈົ້ານີ້ ສົມມຸດວ່າ ນັ້ນເຈົ້າກໍຕ້ອງມີບຸນຄຸນນຳເພິ່ນອີກບັດເລີຍ. ມັນກໍຂຶ້ນໃນໃຈເຈົ້າຫັ້ນແຫຼະເນາະ. ໂດຍ. ເພິ່ນເຮັດແບບໃດ ເພິ່ນດີແບບໃດ ເຈົ້າກໍຕອບບຸນແທນຄຸນເພິ່ນແບບໃດກໍແລ້ວແຕ່. ລາວເວົ້າເຮືອນລາວກໍປະມານສອງສາມຫຼັງ ລາວຊິເລົ່າໃຫ້ເຈົ້າຟັງດອກເນາະ. ເອື້ອຍວ່າໂອເຄຢູ່ ໃກ້ບໍ່ໃກ້ນີ້ ພາກຜີປ່າຊ້າເນາະ ຜີປ່າຊ້າ ບ້ານໃໝ່ ບ້ານພີນນີ້ ເຈົ້າຈັກບໍ່? ຈັກ ເຄີຍໄປຢູ່ແຖວນັ້ນ. ໄປຫຼາຍເທື່ອ ເດີ. ຮອບນີ້ລະເອື້ອຍສອນເລື່ອງແບບນີ້ ບໍ່ໃຫ້ຕີນສັ້ນມືຍາວ. ບັດນີ້ທີສອງ ໄປໃສມາໃສບໍ່ໃຫ້ໄປ. ໂດຍ. ຄ່ຳມາໃຫ້ຢູ່ງົບງາບໆ ບໍ່ໃຫ້ໄປເສະຊ້ຳໆ. ໂດຍ. ບໍ່ໃຫ້ກະເລິກກະເລີກ ວ່າຊັ້ນຊະເນາະ ຖ້າວ່າພາສາລາວເຮົາກໍແມ່ນບໍ່? ບໍ່ໃຫ້ກະເລິກກະເລີກ ບໍ່ໃຫ້ກະແລະກະແຫຼກ. ເຂົ້າໃຈຢູ່ຕິ? ເຂົ້າໃຈ. ຊິໄປໃສມາໃສກໍຕ້ອງບອກເພິ່ນວ່າ ເຮົາໄປນີ້ໄປຫັ້ນ ກໍຍັງໄປບໍ່ໄດ້ ເພາະວ່າມັນກົດເກມມັນຢູ່ໃນຫັ້ນ ບໍ່ຢາກໃຫ້ໄປສຸ່ມສີ່ສຸ່ມຫ້າ ລາວເວົ້ານະ ເປັນນີ້ມາຫັ້ນແລ້ວມັນຊິຍາກ. ແຕ່ນ້ອງກໍບໍ່ຄ່ອຍໄປດອກ. ເພາະວ່າເຮັດວຽກກໍຕ້ອງຄືເຮັດວຽກ ເຮັດວຽກແລ້ວຈັ່ງໄດ້ໄປຫັ້ນນະ. ບໍ່ໃຫ້ໄປກາງຄືນ ຊິໄປໃສກາງຄືນ? ບໍ່ ແບບວ່າກາງເວັນຫັ້ນນະ. ເຮັດວຽກແລ້ວ ມັນບໍ່ແລ້ວໄດ໋ລະ ມັນຕ້ອງຮັບແຂກຕະຫຼອດເດ້ ຈົນຮອດ 8 9 ໂມງແລງ ເຈົ້າບໍ່ເຮັດວຽກເຮັດງານນຳຫັ້ນແຫຼະ ເກັບງອມແງມຫັ້ນແຫຼະ. ໄປໃສດອກ. ມັນຫາກມີດອກມື້ພັກຜ່ອນ ມື້ຢຸດຊຸມເຈົ້ານະ. ລາວກໍ ເອື້ອຍກໍເຫັນປິດຮ້ານດຸຢູ່ໃດ໋ ບາງທີກໍໄດ້. ແຕ່ບັດນີ້ເຮັດກັບເຂົ້າກັບນ້ຳ ເຮັດຫຍັງເປັນ ແລ້ວກໍເຈົ້າກໍເຮັດກິນເອງ ລາວວ່າບໍ່ຍາກ ລາວວ່າ ກິນໂລດ ຢາກກິນຫຍັງກິນໃນຮ້ານອາຫານແດ່ ລາວວ່າ. ກັບເຂົ້າເພິ່ນລ້ຽງຟຣີ ເຈົ້າກໍຊິຕຸ້ຍໄດ໋ຢູ່ໃນຫັ້ນນະ. ເງິນເຈົ້າກໍໄດ້ອີກແມ່ນບໍ່? ໂດຍ. ໄຄກວ່າເຈົ້າຊິໄປເລ່ຮ່ອນໄປຫາງານການນີ້ໜ້ອຍໆ ມັນບໍ່ກຸ້ມກິນລະເອີຍ. ຖ້າເພິ່ນຈ້າງຈັ່ງໄດ້ ໄດ້ແຕ່ 50 ພັນ 50 ພັນ 20 ພັນ 10 ພັນນີ້ ແລ້ວເຮົາພັດຢ້ານມັນບໍ່ກຸ້ມ ເຮົາກໍເລີຍວ່າ ເຮັດໄປ ຊຸມຊາມມີວຽກ ເຮົາກໍວ່າ ເອື້ອຍກໍບໍ່ໄດ້ໄລ່ຫຍັງດອກ ເອື້ອຍກໍດູໂຕນເຈົ້າ ຫວັງດີນຳເຈົ້າ ຈຶ່ງເອົາເຈົ້າໄປຢູ່ນີ້ ວ່າເຈົ້າຢາກໄດ້ເຮັດງານ. ແຕ່ງານສ່ຳນັ້ນເຈົ້າເຮັດບໍ່ໄດ້ ເອື້ອຍກໍບໍ່ຮູ້ແຫຼະ ເພາະວ່າງານນີ້ມັນກໍບໍ່ປານໃດດອກ ເອື້ອຍວ່າ. ເສີບອາຫານເຮົາຜ່ານມາແລ້ວ ຕອນນັ້ນກໍໄປເຮັດນີ້ ຢູ່ໃສ? ໃນຮ້ານແມ່ຈັນນີ້. ຂາຍເຝີຂາຍຫຍັງຫັ້ນແມ່ນບໍ່? ແມ່ນ. ກໍຄືເວົ້າຫັ້ນແຫຼະ ກິນຢູ່ນຳໝູ່ໃຫ້ຖືກໝູ່ ບໍ່ໃຫ້ເຮັດນິໄສຄືເກົ່າເດີ ເອື້ອຍຊິບອກເດີ ບໍ່ໃຫ້ໃຈສັ້ນ ຕ້ອງເອົາໃຈກວ້າງ. ໃຈກວ້າງຕໍ່ໝູ່. ໂດຍ. ໝູ່ຊິເຮັດແບບໃດກໍ ເຮົາຕ້ອງຄຸຍວ່າ ຢ່າເຮັດແບບນີ້ແບບນັ້ນ ຖ້າວ່າມັນບໍ່ຖືກເນາະ. ເຮົາກໍເວົ້ານົວຫົວມ່ວນນຳກັນ ໃຫ້ມັນຖືກປອງລອງກັນ ຢູ່ນຳກັນເດີ. ໂດຍ. ບໍ່ໃຫ້ວ່າບໍ່ຖືກໃຈ ເຮັດງໍງ່ອງແຫຼະ ໜ້າບູດໜ້າບຶ້ງ ບໍ່ເອົາເດ້ຫຼ້າເອີຍ. ໂດຍ. ບໍ່ພໍໃຈຫຍັງ ຫຼືວ່ານີ້ນັ້ນ ເຈົ້າຕ້ອງເວົ້າກັນຕົງໆໂລດ. ໂດຍ. ໃຫ້ຍົກແຍກກັນອີກ ບໍ່ຢາກໃຫ້ມີເລື່ອງມີລາວຫັ້ນລະເນາະ. ວ່າທາງນ້ອງເພິ່ນນີ້ກະແບບຈັ່ງໃດເນາະ ພໍ່ແມ່ພີ່ນ້ອງ ກະສົງສານແຫຼະ ຖ້າສາວນວນກໍໄດ້. ຖ້າເອື້ອຍບໍ່ສົງສານ ເອື້ອຍກໍບໍ່ສົນລຳໄລນຳດອກ. ຄືເຈົ້າຄືຊິເຂົ້າໃຈຕິເນາະ. ແລ້ວກະມື້ນີ້ນັ້ນ ນັດກັບລາວນີ້ 9 ໂມງ ແຕ່ວ່າມັນບໍ່ທັນແລ້ວ ກະບໍ່ເປັນຫຍັງ ເພາະວ່າເອື້ອຍນັດມື້ນີ້ເດ້. ມີແຕ່ເຈົ້າກໍເກັບເສື້ອຜ້າແພ ຊິເອົາໄປໂຕໃດ ບໍ່ຕ້ອງເອົາໄປຫຼາຍດອກ ປະມານສອງສາມຊຸດ ສີ່ຊຸດພໍ. ສີ່ ທັງໂຕນີ້ ນີ້ກໍໂຕນຳ. ແຕ່ກະເພິ່ນກໍມັກສະອາດຢູ່ແລ້ວ ຮ້ານອາຫານແມ່ນບໍ່ ບໍ່ໃຫ້ເປື້ອນໃຫ້ເປິ ເວລາເຈົ້າໜີຫັ້ນເນາະ ເປັນແມ່ຍິງເຮົາມັນຕ້ອງມີແມ່ນບໍ່? ບໍ່ໃຫ້ເປື້ອນໃຫ້ຫຍັງ ໃຫ້ສະອາດ ໃຫ້ເກັບໃຫ້ມ້ຽນລຽບຮ້ອຍເດີ. ຢູ່ນອນກະຕາມ ກະນັ່ງນອນກະແບບໃຫ້ລຽບຮ້ອຍ ພັບຜ້າພັບແພ ຈັກອະນາໄມ ຈັກເກັບຈັກມ້ຽນ ຕິຕຳໄຕ້ໄດ້ລະເອີຍ. ບາງທີເຈົ້າດຶ້ງເຄີຍເພິ່ນແລ້ວ ເຈົ້າກໍຊິມາໜັກກວ່າຫັ້ນກໍມີເນາະ. ແລກໆມັນກໍຊິນີ້ນັ້ນແຫຼະ ກໍບໍ່ໜັກດອກ ບໍ່ວ່າຢູ່ໃສ ບໍ່ເຮັດວຽກນະ ຖ້າເຮົາບໍ່ທຸກບໍ່ຍາກ ມັນບໍ່ໄດ້ເງິນດອກຫຼ້າເອີຍ. ໃຫ້ເຈົ້າເຂົ້າໃຈໂຕນັ້ນເດີ. ໂດຍ. ມີແຕ່ບືນແລ້ວກໍສູ້ ສິ່ງໃດມັນຊິເຮັດ ແລ້ວກໍຊິລ້ຽງຊີວິດເຮົາໄດ້ຢູ່ລອດກໍເຮັດໄປ. ໂດຍ. ດີກວ່າເຈົ້າຊິໄປຄິດວ່າ ເອີຍ ເຮົາຊິຜູກຄໍໄດ້ຕອນນີ້ນັ້ນ ໂອ້ຍ ມັນສັ້ນເກີນນະ ອະນາຄົດຍັງບໍ່ໄດ້ຜ່ານອີ່ຫຍັງ. ເຈັບຄໍ ຄໍຕົກໝອນຂຶ້ນ. ຢ່າຄິດໄດ້ລະວ່າບາດນີ້. ຢ່າເນາະ. ບໍ່ຕ້ອງຄິດຫຼາຍດອກຫຼ້າເອີຍ ມັນຄິດຫຼາຍມັນອາຍຸເຈົ້າສັ້ນເດ້. ເຖົ້າໄວອີກ. ອາຍຸນ້ອຍແຕ່ວ່າໜ້າແກ່ເດ້ ເຮົາໃຊ້ຄວາມຄິດຫຼາຍ. ປົກກະຕິໄດ້ແບບວ່າຢູ່ຄົນດຽວເນາະ ມັນກໍຄິດນີ້ຄິດຫັ້ນໄປແມ່ນບໍ່? ຖ້າມີຜູ້ປະຜູ້ເວົ້າດິນເພີນໄປແລ້ວກໍລືມໄປ ແມ່ນບໍ່? ບາດນີ້ກໍຄືເວົ້າຫັ້ນແຫຼະ ເອື້ອຍຫາໃຫ້ນີ້ຄືຊິບໍ່ໜັກປານໃດ. ຖ້າວ່າຮ້ານໃຫຍ່ໆບໍ່ ຄືແຖວພຸ້ນ ຮ້ານອາຫານແບບຮິມຂອງບໍ່ ແຖວສະເຫວາະສະຫວັນນະ ໜັກໂຕນັ້ນນະ. ຕອນນີ້ທຳມະດາ ບ້ານນອກເຮົາທຳມະດາໃດ໋. ແຕ່ລາວກໍເຫັນຄົນເຂົ້າຄົນອອກ ເອື້ອຍເລີຍຖາມວ່າ ເອົ້າ ຄືປ່ຽນໜ້າໃໝ່ເລື້ອຍໆແທ້ ຈັ່ງຊີ້ນະ. ເອື້ອຍເລີຍຖາມວ່າ ເອົາບໍ່ ອັນ ຄົນງານເພີ່ມ ຈັ່ງຊີ້ນະ. ແລ້ວລາວເລີຍຕອບເອື້ອຍວ່າ ເອົ້າ ລາວວ່າ ເອົ້າ ໄດ້ຖ້າແລ້ວບາດນີ້. ໄດ້ໃຫ້ໃບເຕີຍແລ້ວຊະວ່າ. ແລ້ວບາດນີ້ເຄື່ອງຂອງເດ້ ບາດນີ້ເຮືອນເຈົ້າປະຕູກໍບໍ່ແໜ້ນບໍ່ດີຊ້ຳນີ້. ມີແຕ່ເອົາພັດລົມໄປໄວ້ເຮືອນເຂົາ ໄປຝາກເຮືອນເພິ່ນ. ແມ່ນ. ແຕ່ຢູ່ບ່ອນນອນໃຫ້ປ້ານີ້ກໍໄດ້ ບໍ່ມີໃຜເອົາ. ມັນຢູ່ບ່ອນນອນມຸ້ງໝອນປ້າໄວ້ນີ້. ແຕ່ບໍ່ໃຫ້ໄປ ຄືເອື້ອຍເວົ້າຫັ້ນແຫຼະ ຊິໄປໃສມາໃສແບບ ເຮົາເຮັດບໍ່ໄດ້ແລ້ວງານອັນນີ້ ເຮົາຢາກຂໍລາແລ້ວເນາະ 10 ສີລາ 20 ສີລາ ໃຫ້ອົດທົນໄດ້ປະມານ 2-3 ເດືອນເນາະ ສົມມຸດມັນໜັກອີ່ຫຼີເນາະ. ເວົ້າພື້ນອັນນີ້ນະ ຖືວ່າເຈົ້າວ່າ ໜັກສ່ຳໃດ ກູໄປໃສກໍຖືວ່າບໍ່ມີງານໃດທີ່ວ່າມັນສະບາຍດອກ ແລະກໍໄດ້ເງິນ. ໃຫ້ເຈົ້າຄິດຈຸດນີ້ໄດ້ ແລ້ວເຈົ້າຊິເຮັດງານໄດ້. ເຈົ້າຄິດວ່າ ໂອ້ຍ ທຸກລຳບາກ ໄປປົບໜີ ໄປງານນັ້ນກໍ ໂອ້ຍ ທຸກລຳບາກ ປົບໜີບໍ່ໄດ້ລະເອີຍ ບໍ່ລ້ຽງຊີວິດຕົວເອງບໍ່ລອດແບບນັ້ນນະ. ມີແຕ່ວ່າ ຄິດວ່າງານການໃສຊິ ເຮົາຊິບໍ່ທຸກ ແລະ ບໍ່ລຳບາກ ເຮົາເປັນລູກນ້ອງເພິ່ນ ເຮົາຕ້ອງທຸກ ແລະ ກໍລຳບາກໜ້ອຍໜຶ່ງ ເຮົາຈຶ່ງໄດ້ເງິນໄດ້ຄຳເພິ່ນແມ່ນບໍ່? ໂດຍ. ສົມມຸດວ່າເພິ່ນແພງ ເພິ່ນຮູ້ນິໄສໃຈຄໍເຈົ້າແລ້ວ ເຈົ້າກໍຊິລຶ້ງກັບວຽກກັບງານໜ້າທີ່ເຈົ້າແຕ່ລະມື້ ບາດນີ້ເຮັດຫຍັງແດ່? ເຮັດແບບໃດ ເຮັດແບບໃດ ເຈົ້າກໍຊິຮູ້ເອງເຈົ້າດອກ. ມີແຕ່ໄປຄ້າງແລ້ວກໍນອນນຳເພິ່ນຫັ້ນ ຖ້າເຈົ້າເປັນງຸບງາບງາບ ເພິ່ນກໍແພງຄືເວົ້າຫັ້ນແຫຼະ. ມີຫຍັງ ມີຫຍັງກໍໃຫ້ເວົ້າ ຍິ້ມແຍ້ມແຈ່ມໃສເດີ. ປ່ຽນບຸກຄະລິກ ໜ້າຕາ ຫຼືວ່ານິໄສຕົວເອງລະເອີຍ. ກະໄດ້ຢູ່ຕິ? ໄດ້. ໄດ້. ບໍ່ລອງບໍ່ຮູ້ເນາະ ບໍ່ລອງບໍ່ຮູ້. ເອື້ອຍວ່າໄດ້ນະ ສ່ຳນັ້ນນະ ໄດ້ແນ່ນອນ ເພາະວ່າເອື້ອຍກໍເຄີຍທຸກມາຄືກັນໄດ໋ ໃບເຕີຍເອີຍ. ເຮັດງານເຮັດການນີ້ ໂອ້ຍ ທຸກແທ້ໆເລີຍລະ. ເງິນເດືອນ 1,500 ແຕ່ກີ້ນະ ໄປເຮັດງານ ບັດເພິ່ນໄປ ນາຍໜ້າໄປຂາຍໃຫ້ເຖົ້າແກ່ອີກ ເພື່ອຊິໃຊ້ເງິນອັນເພິ່ນຂາຍໃຫ້ເຖົ້າແກ່ຫັ້ນກະ ທີ່ເພິ່ນມາສົ່ງແບບຄ່າລົດຄ່າລາງ ເພິ່ນຂາຍໃຫ້ເຖົ້າແກ່ຫັ້ນກະ ເພື່ອຊິຈຸບ ກໍເຮັດງານເທົ່າໃດເດືອນ ເທົ່າໃດປີ ບໍ່ວ່າຫົວໜຶ່ງ 4-5 ໝື່ນ 6 ໝື່ນ 4 ໝື່ນ ຢ່າງຕ່ຳນະ. ຕື່ນຕັ້ງແຕ່ຕີ 3 ຕີ 4 ພາດຈົນຮອດ 3 ທຸ່ມ 9 ໂມງແລງ ຈັ່ງໄດ້ນອນນະແມ່ນ 10 ໂມງ 4 ທຸ່ມ ພີ່ນ້ອງເອີຍເນາະ. ບໍ່ຄິດຮອດໝູ່ຕິ? ບໍ່ຄິດຮອດ. ບໍ່ຄິດຮອດ. ຄິດຮອດກໍອົດເອົາ. ເພາະເຮົາອົດໄດ້ຢູ່. ຄິດຮອດຢູ່ບໍ່ລະ? ໄປໃສກໍມີໝູ່ ຖ້າເຈົ້າດີເດີ. ຢູ່ໃສກໍມີໝູ່ເບິດລະເອີຍ. ນີ້ຢູ່ນຳສີປາກຂອງເຮົານີ້ ເຫັນໃຜເຮົາກໍທັກ ເຫັນໃຜເຮົາກໍຖາມ. ຄືເຈົ້າໄປ ຈັກໜ້ອຍໄປພໍ້ກັນນີ້ ເຈົ້າກໍຖາມ ມີເວລາເຈົ້າກໍຖາມ ຫຼິ້ນນຳກັນ. ມີແຕ່ໄປເບິ່ງງານເບິ່ງການ ເລີ່ມມື້ນີ້ເນາະ. ໂດຍ. ຢູ່ຈັກໜ້ອຍແລ້ວກໍແມ່ນວ່າເລີ່ມນະ ພໍ່ພີ່ນ້ອງເອີຍ. ພ້ອມເນາະ. ຄືວ່າຫາງານຫາການ ຄືເວົ້າແຫຼະ ເຈົ້າບໍ່ຈັກຄວາມຊອກຄວາມຫາ ເວົ້າບໍ່ຍາກດອກ ຖ້າວ່າຕັ້ງໃຈຢາກເຮັດນະ ງານການມັນບໍ່ອຶດ ວ່າໃຈສະໝັກໄດ້ບໍ່. ບັດນີ້ຖ້າເພິ່ນເບິ່ງງານເບິ່ງການເຈົ້າແລ້ວ ເພິ່ນກໍອາດຊິເພີ່ມເງິນດຳເງິນເດືອນຂຶ້ນໄປອີກ ຖ້າວ່າຈະຢູ່ຫຼາຍເດືອນຫຼາຍປີຫັ້ນນະເນາະ. ອັນນີ້ຂຶ້ນຢູ່ກັບເພິ່ນ ດຽວເອື້ອຍກໍຊິໄປຖາມໃຫ້ອີກ. ຢູ່ບໍ່ໜ້າຈະເຫິງ ເພາະວ່າຢູ່ນີ້ມັນກໍບໍ່ມີເຮັດເດ້. ລາວກໍເວົ້າຢູ່ວ່າເຈົ້າຊິມາໄດ້ບໍ່ ລາວບໍ່ຄິດຮອດເຮືອນລາວບໍ່ວ່າ ຈັ່ງວ່າ ເຮືອນກໍມີຄົນເບິ່ງໃຫ້ຢູ່ ເຮືອນຫຼັງນີ້ແຫຼະເບິ່ງໃຫ້ ຕອນເຮົາໄປພາກໃຕ້ກັບເຮືອນຜູ້ນີ້ແຫຼະເບິ່ງ. ພາກໃຕ້ ຕອນຫັ້ນແຫຼະ. ໄປໃສ? ໂອ້ ໄປອັນສູນເດັກນ້ອຍຫັ້ນບໍ່? ບໍ່ ຄົນພາກໃຕ້ກໍແຖວຂ້າງອັນນັ້ນພຸ້ນ. ບ້ານຈິກ ບ້ານອັນນັ້ນພຸ້ນ. ໄປຫາເບິ່ງງານແຕ່ງງານ ເຂົາເວົ້າເຮັດຍາມແລ້ງ ກໍເລີຍມາ. ບໍ່ແມ່ນໄດ້ພິງໃນໃຈ ແບບໃຈບໍ່ພໍໃຈແລ້ວຊິໂຕນໜີກາງຄືນບໍ່ໄດ້ເດີ ເອື້ອຍເສຍໄດ໋. ໂດຍ. 10 ຊິໄປ 20 ຊິໄປ ກໍຕ້ອງອະນຸຍາດເພິ່ນກ່ອນ ໃຫ້ເພິ່ນຮູ້ທີ່ໄປທີ່ມາ. ໂດຍ. ບໍ່ໃຫ້ໄປລັກລີ້ໄປ ຄົນອື່ນມາຍົວະໄປນີ້ໄປຫັ້ນກໍບໍ່ໃຫ້ໄປອີກເດີ. ໂດຍ. ຈັ່ງໃດວ່າ ໂອ້ຍ ວ່າ ເວົ້າບໍ່ໄດ້ເດ້ ມັນຫາກມີໄດ້ຕາມຫຼັງມາເນາະ. ສົມມຸດບໍ່ເຫັນເຈົ້າເດ້ ເອື້ອຍນ້ອງເຈົ້າກໍຊິເວົ້າວ່າ ໂອ້ຍ ອັນເຫັນແຕ່ຜູ້ນັ້ນແຫຼະ ເອົາໄປເຮັດວຽກເຮັດງານ ທາງນ້ອງເພິ່ນກໍບໍ່ເຫັນເລີຍ. ຈຸດເສຍແມ່ນໃຜ? ແມ່ນເອື້ອຍ. ແຕ່ເອື້ອຍມີຫຼັກຖານ ທຳຄລິບທຳຫຍັງຮຽບຮ້ອຍ ດຽວເອື້ອຍກໍຊິໄປທຳຄລິບ ໄປສົ່ງເຈົ້າອີກ ກໍຊິໄປມອບນຳລາວອີກ ໃຫ້ມັນຮຽບຮ້ອຍ. ແຕ່ບໍ່ໄກກັບເຮືອນເອື້ອຍນະ. ເອື້ອຍກໍກິນນຳຮ້ານລາວລຸ ຊິມາແວະດຸຢູ່. ດຽວກໍຊິເຫັນກັນດຸຢູ່ດອກເນາະ ເພາະວ່າທາງສາວນວນກໍແວະຮ້ານລາວດຸ ພີ່ນ້ອງເອີຍ. ບາງທີກໍກິນນ້ຳເຢັນ ອັນນ່າ ກາເຟນົມເນາະ ແລ້ວກໍຊານົມ ເຂົ້າປຽກ ຫຼືເຂົ້າຜັດ ເຂົ້າຫຍັງເນາະ ຫຼາຍ ເຂົ້າເພາະ ເຂົ້າເພົາ ທະເລາະທະເລ ສາລະພັດຫັ້ນລະເນາະ ເພິ່ນຂາຍທຸກຢ່າງ. ຈັ່ງໃດຈັກໜ່ອຍພັກຜ່ອນຈັກໜ້ອຍເນາະ ຈັ່ງຄ່ອຍຄິດ ແລ້ວກໍໄຕ່ຕອງສິ່ງຂອງ ບາດນີ້ເກັບສິ່ງເກັບຂອງ. ລຽບຮ້ອຍ ໃຫ້ມັນລະບຽບນຳເຮືອນນຳຊານ ດຽວກໍຄ່ອຍໄປຕໍ່ເນາະ. ພັດລົມກໍປະໄວ້ນີ້ແຫຼະ ເພາະວ່າເອົາໄປປະເຮືອນເຂົາ ຢ້ານເຂົາເວົ້າ. ຊິຊື້ເອົາໄວ້ເທົ່ານີ້ເອົາ. ບໍ່ໄດ້ເດ້ລະ ມັນບໍ່ມີກຸນແຈນີ້ ອັນຕະລາຍເດ້. ບໍ່ເວົ້າດອກ. ເອົາແຕ່ພັດລົມແບບພວກເຕົານອກເຕົານ້ຳປະໄວ້ນີ້. ເຕົາອັນການ້ຳຮ້ອນ ນ້ຳຮ້ອນນະ. ແມ່ນ ເພາະວ່າຄັນເຊື່ອງໄວ້ ເຮົາບໍ່ມີໃຜຮູ້ເດ້ວ່າເຮົາເຊື່ອງຢູ່ໃສ. ໂອ້ຍ ເຊື່ອງມັນກໍສາມາດຄົ້ນຄວ້າຫາໄດ້ເດ້ ໃບເຕີຍເອີຍ. ປລັກໄຟກໍປະອັນນີ້. ຊິເຮັດແນວໃດຊະ? ຄົງຄິດ ຊິຄິດຈັ່ງໃດລະບາດນີ້? ປລັກໄຟໂຕໃດຈະເວົ້າ? ອັນນີ້ແຫຼະ ສາຍໄຟໃນບັນຫາ ໂຕນຈາກປະລັກພັດລົມຫັ້ນແຫຼະ. ຫຼືວ່າຮຸບໄປເລີຍບໍ່? ໄດ້ບໍ່ ຮຸບໄປເລີຍ? ລົມ ເອົາໄປໄວ້ໃສຊະ? ມີແຕ່ແບບເດີ ເອົາແບບນີ້ ຈະມີບໍ່ຖົງແຊກ? ມີ. ມີແຕ່ເຮົາເກັບໃສ່ຖົງແຊກ ແລ້ວກໍແບກໄປສົ່ງອັນຝາກໄວ້ນຳເພິ່ນ ໄດ້ເນາະ? ໄດ້. ແລ້ວກໍການ້ຳຮ້ອນ ນ້ຳຮ້ອນ ແລ້ວກໍໝໍ້ຫຸງເຂົ້າເນາະ. ໝໍ້ຫຸງເຂົ້າເຮົາໄປຝາກເຂົາແລ້ວ. ຝາກອີໃຜ? ນີ້ເຮືອນຫຼັງນັ້ນ. ເອົ້າ ແຕ່ເຂົາບໍ່ໄດ້ໃຊ້ແລ້ວຈູນະ. ບໍ່? ມີແຕ່ເຂົາໃຊ້ໝໍ້ເຂົາເອງ. ເຂົາກໍມີໝໍ້ຢູ່. ແມ່ນ. ອັນນັ້ນກໍເກັບມາລວມກັນກໍໄດ້ລະ ເກັບມາລວມແລ້ວເຈົ້າກໍໄປໄວ້ຢູ່ພຸ້ນ. ເນາະ. ຈັກໜ້ອຍດຽວຄ່ອຍເກັບເຄື່ອງເກັບຂອງອີກ ພຸ້ນພີ່ນ້ອງ. ຈັ່ງໃດຄລິບນີ້ກໍຊິປະມານນີ້ເນາະ ກໍລໍຕິດຕາມໄປເບິ່ງຮ້ານອາຫານ ບ່ອນສະຖານທີ່ນ້ອງໃບເຕີຍຢູ່ອາໄສ ບາດນີ້ ພີ່ນ້ອງເອີຍເນາະ. ແຕ່ເອື້ອຍກໍຄືເວົ້າຫັ້ນແຫຼະ ຫາວຽກຫາງານໃຫ້ຄົນນີ້ມັນກໍ ເຄີຍເຫັນຢູ່ບໍ່? ຫາງານຫາການແລ້ວລົ້ມເຫຼວຫັ້ນນະ ຜູ້ນັ້ນເຂົາເຮັດບໍ່ໄດ້ ແລ້ວກໍໜີໄປບໍ່ຮູ້ອີ່ຫຍັງຈຸດໝາຍ ໂອ້ຍ ຫຼາຍຢ່າງ. ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບກ່ອນເນາະ ພີ່ນ້ອງເນາະ. ຈັ່ງໃດກໍຄືວ່າແຫຼະ ຄ່ອຍລຸ້ນຄ່ອຍຕິດຕາມໄປເລື້ອຍໆ ຊີວິດນ້ອງໃບເຕີຍ. ສະບາຍດີລະ. ສະບາຍດີ. ໂດຍ ໂອເຄ ພີ່ນ້ອງເນາະ ທາງສາວນວນກະຈັ່ງໃດເນາະ ກະນີ້ນັ້ນ ທາງນ້ອງເພິ່ນຫັ້ນແຫຼະ ສົງສານ ພີ່ນ້ອງເອີຍ. ກະທາງສາວນວນກະຊິມາຫາເນາະ ມາຫາວຽກຫາງານເຮັດໃຫ້ ກະລອງເບິ່ງເນາະ. ກະຄືເວົ້າຫັ້ນແຫຼະ ຜ່ານປະສົບການມາແລ້ວເນາະ ເຄີຍຫາງານຫາການໃຫ້ຫຼາຍຄົນຢູ່ ພີ່ນ້ອງເອີຍ. ກະຄືເວົ້າຫັ້ນແຫຼະ ມັນກະບໍ່ໄດ້ດັ່ງໃຈເຮົາຜູ້ຫາໃຫ້ເນາະ ຂຶ້ນຢູ່ກັບຜູ້ທຳ. ອີ່ຫຍັງກໍແລ້ວແຕ່ຂຶ້ນຢູ່ກັບຜູ້ກະທຳຫັ້ນລະ ພີ່ນ້ອງ ຄືທາງສາວນວນວ່າຫັ້ນລະເນາະ ຂຶ້ນຢູ່ກັບຜູ້ທີ່ເຮັດວຽກເຮັດງານເນາະ ເຮັດໄດ້ບໍ່ໄດ້ອີ່ຫຍັງກະ ເຮົາກະບັງຄັບບໍ່ໄດ້ ພີ່ນ້ອງເອີຍເນາະ ຂຶ້ນຢູ່ກັບມົກກັບໃຈ. ຈັ່ງໃດຄລິບນີ້ບໍ່ມີຫຍັງຫຼາຍເນາະ ສຳລັບຄລິບນີ້ກໍໄປເດີເນາະ ຂໍກ່າວຄຳວ່າສະບາຍດີ.